ຄືຈີໄດ໋ ແບນລັອກ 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 ຈະເປັນອີ່ຫຍັງພີ່ນ້ອງ ປະມານແບບພວກອັນເຂົ້າຕົ້ມ ເຂົ້າປານອີ່ຫຍັງປະມານນີ້ເນາະ ຂອງຫວຽດນາມ ນີ້ເນາະພີ່ນ້ອງ ປະມານນີ້ເລີຍເນາະ ນີ້ 10 ພັນ 10 ພັນ 10 ພັນເງິນດົງເນາະ ນີ້ ໂອ້ ໜ້າກິນຫຼາຍເດ້ພີ່ນ້ອງ ນີ້ ໂອ້ຍ ແຊບຫຼາຍເນາະ 10 ພັນກີບເນາະ ຢູ່ລາວບໍ່ມີ ລາວບໍ່ມີຫະ ບໍ່ມີ ມັນກອບຫະ ມັນກອບ ງອນ ແຊບຫຼາຍ ບ້ານញຽວໆຄົງ ງານອັນញຽວໆ ສຸດຍອດເລີຍ ລາເອັກກໍເຄີຍເຂົ້າມາຫຼາຍເທື່ອ ແຕ່ວ່າບໍ່ຄ່ອຍພໍ້ຄົນເຂົ້າຫຼາຍຄືຈັ່ງມື້ນີ້ນະພີ່ນ້ອງ. ເອົາເຄິ່ງໂລກໍໄດ້. ເອົາໂລໜຶ່ງ ໂລໜຶ່ງ. ບໍ່ ບໍ່ ກິນບໍ່ໝົດ ຫຼາຍແລ້ວນີ້. ກິນບໍ່ໝົດ ເອີ ດຽວຊິມກ່ອນ ຖ້າມັນແຊບດຽວໄປມາຊື້ໃໝ່. ເທົ່າໃດນະ? 35 ງານ. 35 ງານ ສາມໂຕເນາະ ນີ້ 35 ພັນດົງເນາະ. ອັນນີ້ຈະເປັນ 50 ພັນດົງເດີ. ອັນນີ້ໝາກຫຍັງພີ່ນ້ອງ? ໝາກຕານ ໝາກຫຍັງ? ເທົ່າໃດນະ? ເທົ່າໃດ? ຮະ? ບາລຳ ແຊບບໍ່? 10 ພັນບໍ່? ເອີ ເອົາກໍໄດ້ 10 ພັນ. ມາຊິມເບິ່ງ ມີບ່ອນນັ່ງກິນຢູ່ບໍ່? ຂ້ອຍຢາກນັ່ງກິນ. ໂອ້ຍເນາະ ຄົງເປັນຕຽງລາວ. ຢາກຖາມເພິ່ນວ່າຊິນັ່ງກິນບ່ອນນີ້ ນັ່ງອັນບິນໄນ ເດີຄົງ. ເອີ ອັນບິນໄນ. ໂດຍ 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 ຄົງງຽວ. ເຮົາມາຊິມເບິ່ງເນາະ ໜ້າຈະເປັນຍຳເຂົ້າປຸ້ນຫວຽດນາມເນາະ ປະມານນີ້ແຫຼະ. ດຽວເຮົາມາຊິມນຳກັນພີ່ນ້ອງ ນີ້ເນາະພີ່ນ້ອງ. ຄັກຫຼາຍ ຄັກຫຼາຍ ງອນ. 10 ພັນດົງເນາະ ພີ່ນ້ອງ. ເງິນໝົດແລ້ວ ຕິດໜີ້ໄດ້ບໍ່? ຕິດໜີ້ໄດ້ບໍ່? ຄົນລາວເດີ ຢູ່ບ້ານສະແລວເນາະ ເພິ່ນມາຂາຍຂອງ ຂາຍພວກອັນຜັກບໍ່? ຂາຍຫຍັງມື້ນີ້? ເຈົ້າໄປຂາຍຫຍັງ? ຂາຍປີກ້ວຍ ຂາຍປີກ້ວຍ. ໂອ້ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ມາພໍ້ກັບບ່າວລາເອັກເດີພີ່ນ້ອງ. ຕອນນີ້ບ່າວລາເອັກຢູ່ທີ່ໝູ່ບ້ານແດນສະຫວັນເນາະພີ່ນ້ອງ ຊຶ່ງເປັນໝູ່ບ້ານທີ່ຕິດຊາຍແດນລາວຫວຽດນາມເນາະພີ່ນ້ອງ. ແລະມື້ນີ້ບ່າວລາເອັກຈະພາພໍ່ແມ່ພີ່ນ້ອງທຸກຄົນເນາະ ເຂົ້າໄປທີ່ປະເທດຫວຽດນາມເນາະ. ເຮົາຈະຂີ່ລົດຈັກໄປເລີຍເນາະພີ່ນ້ອງ ແລະລາເອັກບໍ່ມີພາສປອດເນາະ ຂ້າມດ່ານບໍ່ໄດ້ເນາະ ແຕ່ວ່າເຮົາຈະມີທາງເວັ້ນໄປເນາະພີ່ນ້ອງ. ມື້ນີ້ລາເອັກຈະພາທຸກຄົນເລາະຕະຫຼາດຫວຽດນາມນຳກັນ ຈະເປັນຈັ່ງໃດພີ່ນ້ອງ. ນີ້ເນາະ ເປັນໝູ່ບ້ານແດນສະຫວັນເນາະພີ່ນ້ອງ. ດຽວລາເອັກຈະຖ່າຍຄລິບຕາມຖະໜົນຫົນທາງໃຫ້ເບິ່ງເດີພີ່ນ້ອງ. ມື້ນີ້ລາເອັກເດີນທາງຄົນດຽວເນາະ ນີ້ກັບລົດຈັກເນາະ. ອັນນີ້ກໍເປັນລົດຈັກຫວຽດນາມເນາະພີ່ນ້ອງ. ແຕ່ວ່າຖ້າເຮົາເຂົ້າໄປປະເທດຫວຽດນາມແລ້ວເນາະ ເຮົາບໍ່ມີໜັງສືລົດ ຫຼືວ່າບໍ່ມີພາສປອດເນາະ ອາດຈະຖືກຈັບໄດ້ເນາະ ແຕ່ວ່າເຮົາຕ້ອງສ່ຽງໄປເດ້ພີ່ນ້ອງ. ມື້ນີ້ລາເອັກສ່ຽງໄປເນາະ ເພື່ອຢາກໃຫ້ທຸກຄົນ ແລະກະ FC ທຸກທ່ານເນາະ ໄດ້ເບິ່ງເນາະພີ່ນ້ອງ. ໄປລຸ້ນນຳກັນວ່າລາເອັກຈະເຈີຫຍັງແດ່ເນາະ. ອ້າວ ທຸກຄົນ ອັນນີ້ເປັນໝູ່ບ້ານແດນສະຫວັນເດີພີ່ນ້ອງເນາະ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເປັນໝູ່ບ້ານທີ່ຕິດຊາຍແດນລາວຫວຽດນາມພີ່ນ້ອງ. ນີ້ ຢູ່ໃນນີ້ກະຈະມີຫວຽດ ມີລາວເນາະ ຢູ່ສັບປົນກັນເລີຍເດ້ພີ່ນ້ອງເນາະ. ແລະຕະຫຼາດການຄ້າອີ່ຫຍັງຕ່າງໆເນາະ ກະສ່ວນຫຼາຍຈະເປັນຮ້ານຫວຽດຫຼາຍກວ່າຮ້ານລາວເນາະ. ຮ້ານລາວນີ້ຈະເປັນສ່ວນໜ້ອຍເນາະພີ່ນ້ອງ. ນີ້ ນັບຕັ້ງແຕ່ຈາກນີ້ໄປເນາະ ນີ້ເປັນຮ້ານຂາຍເສື້ອຜ້າເນາະ. ນີ້ເປັນຮ້ານ ຫຼືວ່າຕະຫຼາດຫວຽດນາມໝົດເລີຍເນາະ ເປັນຄົນຫວຽດນາມມາຂາຍຢູ່ລາວເນາະພີ່ນ້ອງ. ແຕ່ວ່າຢູ່ນີ້ເປັນເຂດລາວ ຍັງເປັນດິນແດນລາວເນາະ. ເຫັນບໍ່ພີ່ນ້ອງ? ແລະລົດຈັກທີ່ເຂົາເຈົ້າໃຊ້ແຖວນີ້ກໍຈະເປັນລົດຈັກຫວຽດນາມເລີຍເນາະ. ນີ້ ເພາະວ່າລົດຈັກຫວຽດນາມນີ້ເຂົາຊື້ຈາກຫວຽດນາມ ລາຄາມັນຈະຖືກກວ່າຊື້ຢູ່ລາວເນາະພີ່ນ້ອງເນາະ. ຈາກບ້ານນີ້ໄປຫາຕະຫຼາດຫວຽດນາມເນາະ ຫຼືວ່າຂ້າມໄປປະເທດຫວຽດນາມ ກໍປະມານຢູ່ 2 ຫຼັກ ຫຼືວ່າ 3 ຫຼັກເດີພີ່ນ້ອງເນາະ. ເອົາ ພີ່ນ້ອງ ຕອນນີ້ບ່າວລາເອັກກະມາຮອດເສັ້ນທາງທີ່ເຮົາຈະໄປປະເທດຫວຽດນາມເນາະ. ຖ້າເຮົາໄປເສັ້ນນີ້ແມ່ນເຮົາຕ້ອງມີພາສປອດເນາະ ເພື່ອທີ່ວ່າເຮົານະຈະຂ້າມດ່ານໄດ້ນະພີ່ນ້ອງເນາະ. ແຕ່ຖ້າເຮົາບໍ່ມີພາສປອດເນາະ ເຮົາກໍຕ້ອງແຍກໄປເສັ້ນນີ້ເນາະ. ນີ້ເຮົາຕ້ອງແອບໄປຈັ່ງຊີ້ນະພີ່ນ້ອງ. ສຳລັບຄົນທີ່ບໍ່ມີພາສະປອດເນາະ ກໍສາມາດໄປໄດ້ເນາະ. ຄົນລາວແຖວນີ້ເຂົາເຈົ້າເຂົ້າປະເທດຫວຽດນາມເນາະ ຫຼືວ່າເຂົ້າໄປຊື້ຂອງກິນຂອງຢາກທີ່ປະເທດຫວຽດນາມ ເຂົາຈະໄປເສັ້ນນີ້ແຫຼະພີ່ນ້ອງເນາະ ອ້ອມໄປເສັ້ນນີ້ເນາະ. ເພາະວ່າເຮົາຈະອ້ອມດ່ານໄປ ອອກໄປພຸ້ນກໍຈະເປັນປະເທດຫວຽດນາມເລີຍພີ່ນ້ອງ. ຄົນລາວແຖວນີ້ສ່ວນຫຼາຍເຂົາເຈົ້າໄປຫາຊື້ຂອງກິນຂອງຢາກ ເຂົາຈະເຂົ້າທີ່ຕະຫຼາດຫວຽດນາມເນາະ ເພາະວ່າຂອງກິນຂອງຢາກມັນຈະຖືກກວ່າຢູ່ຝັ່ງລາວພີ່ນ້ອງເນາະ. ເຮົາຈະໃຊ້ເງິນຫວຽດຊື້ ຫຼືວ່າໃຊ້ເງິນລາວຊື້ກໍໄດ້ເນາະ. ດຽວມື້ນີ້ລາເອັກຈະພາທຸກຄົນໄປເບິ່ງນຳກັນທຸກຄົນ. ດຽວເຮົາຈະລັດໄປທາງນີ້ແຫຼະພີ່ນ້ອງ. ຈະເປັນຈັ່ງໃດກະໄປລຸ້ນນຳກັນເດີພີ່ນ້ອງ. ກົດສຽງຂະໜາດເລີຍເນາະ. ນີ້ເປັນທາງທີ່ເຂົາບໍ່ຂ້າມດ່ານນະ ເຂົາຫຼີກພີ່ນ້ອງ ເປັນທາງລັດທີ່ເຮົາແບບຈະບໍ່ຂ້າມດ່ານເນາະ ເຮົາຕ້ອງໄປເສັ້ນນີ້. ນີ້ເນາະ ຄົນລາວເຂົາກໍຂ້າມມາຕະຫຼອດເດ້ພີ່ນ້ອງເນາະ ແຕ່ກໍບໍ່ເປັນຫຍັງເນາະ. ເປັນທາງຂຶ້ນພູເນາະ. ເນາະທຸກຄົນ ກໍຈະມີຄົນລາວເນາະ ເຂົ້າມາແຕ່ຕະຫຼາດເນາະ. ອັນນີ້ກໍຈະເປັນຄົນຫວຽດເນາະພີ່ນ້ອງ ແລະ ສ່ວນຫຼາຍຄົນລາວກະ ເຂົາເຈົ້າມີເຄື່ອງແບບປະເພດຜັກບໍ ຫຼືວ່າເຄື່ອງປ່າຊີ້ນະ ເຂົາກະສາມາດເຂົ້າໄປຂາຍທີ່ຕະຫຼາດຫວຽດນາມໄດ້ເດີພີ່ນ້ອງເນາະ ຢູ່ນີ້ນະ. ນີ້ພີ່ນ້ອງ ເປັນທາງລັດເນາະ ເຫັນບໍ່ທຸກຄົນ? ຖ້າເປັນດ່ານກໍຈະຢູ່ຝັ່ງພຸ້ນ ເຫັນບໍ່ພີ່ນ້ອງ? ໝ່ອງນີ້ເປັນດ່ານໃຫຍ່ເດ້ພີ່ນ້ອງ ເຫັນບໍ່? ແຕ່ເຮົານະມາທາງລັດເນາະ ເຮົາຕ້ອງມາທາງນີ້. ນີ້ ແລະ ໝູ່ບ້ານແຫ່ງນີ້ເປັນໝູ່ບ້ານເຂດຂອງຫວຽດນາມເລີຍເດີພີ່ນ້ອງເດີ. ນີ້ ໂອ້ ອາກາດດີເດ້ພີ່ນ້ອງ. ນີ້ເປັນໝູ່ບ້ານຂອງປະເທດຫວຽດນາມໝົດເລີຍເນາະ ແຖວນີ້. ອັນນີ້ນະຈະເປັນສິນຄ້າທີ່ຄົນຫວຽດນາມເຂົາຈະສົ່ງສູ່ລາວເນາະ. ເຫັນບໍ່ພີ່ນ້ອງ? ນີ້ ໝ່ອງນີ້ຈະເປັນດ່ານຂອງຕຳຫຼວດຫວຽດນາມຢູ່ເນາະ ຝັ່ງຂວາມືຂອງລາເອັກ ແຕ່ວ່າບໍ່ກ້າຖ່າຍເຂົາເນາະ ດຽວເຂົາກໍຊິວ່າເຮົາເນາະພີ່ນ້ອງເນາະ. ເຂົາກໍຂ້າມມາຕະຫຼອດເລີຍ ເຫັນບໍ່ພີ່ນ້ອງ? ນີ້ເນາະ ທາງທີ່ເຮົາຈະຂ້າມໄປປະເທດຫວຽດນາມເນາະ ເປັນທາງລັດ ກະເປັນທາງດີຢູ່ເດ້ ທາງໂອເຄຢູ່ພີ່ນ້ອງເນາະ. ເຮົາຂີ່ລົດຈັກໄປນີ້ຖືວ່າໂອເຄຢູ່ ແຕ່ຖ້າລົດໃຫຍ່ແມ່ນຂ້າມບໍ່ໄດ້ເດີພີ່ນ້ອງເນາະ. ລົດຈັກນະຂ້າມໄດ້ ມາໄດ້ ລັດໄດ້ທາງນີ້ເນາະ ແຕ່ວ່າລົດໃຫຍ່ຕ້ອງຜ່ານດ່ານເນາະ. ຖ້າລົດໃຫຍ່ເຮົາຊິລັດມາທາງນີ້ບໍ່ໄດ້ເນາະ. ຜູ້ ເຫັນບໍ່ພີ່ນ້ອງ? ໂອ້ ທຸກຄົນ ຕອນນີ້ຂ້າມມາທີ່ປະເທດຫວຽດນາມເປັນທີ່ລຽບຮ້ອຍແລ້ວເນາະ. ດຽວເຮົາຈະພາທຸກຄົນໄປທີ່ຕະຫຼາດລາວບາວນຳກັນເນາະ. ໄປ ປະເທດຫວຽດນາມເປັນປະເທດທີ່ຈະເລີນອີ່ຫຼີເດ້ພີ່ນ້ອງ. ດຽວຕອນນີ້ລາເອັກຈະພາພໍ່ແມ່ພີ່ນ້ອງເຂົ້າມາແລກເງິນກ່ອນເນາະ. ເຮົາຕ້ອງແລກເງິນດົງເນາະ ເພື່ອວ່າເຮົານະຈະຊື້ຂອງກິນຂອງຢາກທີ່ຕະຫຼາດມັນຈະຖືກກວ່າເນາະ. ຖ້າເຮົາໃຊ້ເງິນກີບມັນອາດຈະແພງເນາະພີ່ນ້ອງ. ຖ້າເຮົາແລກເປັນເງິນດົງຊື້ນີ້ກໍໂອເຄເນາະ. ຈຸດນີ້ເປັນຈຸດທີ່ເຂົາເຈົ້າແລກເງິນກັນເນາະ. ເຂົາແລກເງິນກີບ ແລກເງິນດົງເນາະ ໄດ້ໝົດເລີຍ. ເຮົາມາເບິ່ງກັນວ່າ 500,000 ກີບໄດ້ເທົ່າໃດເງິນລາວ ເງິນຫວຽດຕອນນີ້ ໄດ້ເທົ່າໃດແມ່? ໄດ້ເທົ່າໃດເງິນຫວຽດ? 500,000 ກີບເງິນລາວຕອນນີ້. 575,000. ໂອ້ 575,000 ເນາະ. ເອົາ ທຸກຄົນ ຕອນນີ້ລາເອັກກະໄດ້ແລກເງິນດົງເປັນທີ່ລຽບຮ້ອຍແລ້ວເນາະ. ລາເອັກເອົາເງິນລາວ 500,000 ກີບເນາະ ແລກເງິນຫວຽດໄດ້ 575,000 ດົງເນາະພີ່ນ້ອງ. ບາດນີ້ເຮົາຊິພາທຸກຄົນເລາະຕະຫຼາດ ຫຼືວ່າເຂົ້າຕະຫຼາດຫວຽດນຳກັນເນາະ. ຕະຫຼາດຈະຢູ່ທາງພຸ້ນເດີພີ່ນ້ອງເນາະ. ນີ້ ໝ່ອງນີ້ໂລດເນາະ ກະຖືວ່າບໍ່ໄກເນາະ ຈາກໝ່ອງແລກເງິນ ແລ້ວກະໝ່ອງທີ່ເຮົາຈະໄປຕະຫຼາດມື້ນີ້ເນາະ. ຄົນລາວເນາະ ເວລາເຂົາເຈົ້າມາຫາຊື້ຂອງກິນຂອງຢາກເນາະ ທີ່ຕະຫຼາດຫວຽດນາມ ເຂົາເຈົ້າຈະເຂົ້າມາແລກເງິນຈຸດນີ້ໝົດເລີຍເນາະພີ່ນ້ອງ. ໄປທຸກຄົນ ດຽວເຮົາເດີນທາງໄປນຳກັນເນາະ. ທຸກຄົນ ຈຸດນີ້ເປັນຕະຫຼາດເນາະ. ນີ້ຄືຕະຫຼາດລາວບາວເນາະທຸກຄົນ. ຕະຫຼາດຫວຽດນາມ ເມືອງລາວບາວ. ນີ້ ທຸກຄົນ ນີ້ ຈຸດນີ້ເປັນຕະຫຼາດໃຫຍ່ເລີຍເດີພີ່ນ້ອງ. ນີ້ເຫັນບໍ່ ລົດນະ ເຂົາເຈົ້າຈະຈອດໄວ້ຈັ່ງຊີ້ເລີຍ. ເອົາ ທຸກຄົນ ຕອນນີ້ລາເອັກກະມາຮອດທີ່ຕະຫຼາດລາວບາວແລ້ວເນາະພີ່ນ້ອງ. ຄົນລາວກະມາຂາຍຂອງກິນຫຼາຍເນາະ ແຖວນີ້ເຂົາເຈົ້າມາຂາຍພວກໜໍ່ໄມ້ ພວກຜັກຊີ້ນະ ຄົນລາວເນາະ ເຂົາກະມາຂາຍຕະຫຼອດເນາະພີ່ນ້ອງເນາະ. ມາຂາຍຢູ່ທີ່ຕະຫຼາດຫວຽດເນາະ. ດຽວເຮົາຈະພາພີ່ນ້ອງມາເບິ່ງນຳກັນເນາະ ວ່າມີຄົນລາວມາຂາຍຫຼາຍບໍ່ມື້ນີ້ເນາະ. ນີ້ເຫັນບໍ່ພີ່ນ້ອງ ອັນນີ້ໜ້າຈະເປັນຄົນລາວເນາະມາຂາຍ. ເພິ່ນມາຂາຍພວກໜໍ່ໄມ້ຊີ້ນະພີ່ນ້ອງເນາະ ແລ້ວກະໝາກແຕງ ແລ້ວກະປີກ້ວຍເນາະ ໜໍ່ໄມ້ ພວກຫວາຍ ຜັກຊີ້ນະພີ່ນ້ອງ. ນີ້ເນາະ ເຫັນບໍ່ພີ່ນ້ອງ ປາດ ພວກໜໍ່ໄມ້ໄລ່ ໝາກອຶ ອີ່ຫຍັງຕ່າງໆ ຫຼາຍຢ່າງຢູ່ເດ້ພີ່ນ້ອງເນາະ. ນີ້ ແລະທາງນີ້ຈະເປັນພວກໝາກແຕງຊີ້ນະພີ່ນ້ອງ ຫຼາຍຄັກຂະໜາດເລີຍເນາະ. ໂອ້ ເຂົາມາຂາຍກັນຄູ່ມື້ເດ້ ຄົນລາວເຂົາຂ້າມມາຂາຍຢູ່ນີ້ນະ ເຫັນບໍ່? ຂອງທຳມະຊາດຫຼາຍຢູ່. ເປັນຕະຫຼາດທີ່ໃຫຍ່ເນາະ ຢູ່ໃນເມືອງລາວບາວເນາະ ຄືຕະຫຼາດນີ້ລະ. ໂຕ ພີ່ນ້ອງ ນີ້ເນາະ ມາໂຊນນີ້ກໍຈະເປັນຄົນຫວຽດເນາະ ຂາຍ. ນີ້ນະ ເພິ່ນກໍບອກວ່າຖ່າຍແດ່ ຖ່າຍແດ່ ປະມານນີ້ແຫຼະພີ່ນ້ອງເນາະ. ອູ້ ມື້ນີ້ຄົນມາຕະຫຼາດຫຼາຍເດ້ພີ່ນ້ອງເນາະ. ລາເອັກກໍເຄີຍເຂົ້າມາຫຼາຍເທື່ອ ແຕ່ວ່າບໍ່ຄ່ອຍພໍ້ຄົນເຂົ້າຫຼາຍຄືຈັ່ງມື້ນີ້ນະພີ່ນ້ອງ. ນີ້ເນາະ ເພິ່ນຂາຍພວກຂະໜົມເຂົ້າຕົ້ມຊີ້ນະພີ່ນ້ອງ. ນີ້ເນາະ ໂອ້ ແບບພວກຜັກ ພວກຂອງກິນຂອງຢາກນີ້ຫຼາຍເດ້ພີ່ນ້ອງເອີຍເນາະ. ຂອງກິນຂອງຢາກເປັນຂອງສົດກໍມີເດີພີ່ນ້ອງເດີ ແຖວນີ້ນະຫຼາຍ. ດຽວລາເອັກຈະພາທຸກຄົນເລາະເບິ່ງກ່ອນເນາະ. ນີ້ ເລາະເບິ່ງກ່ອນ. ນີ້ເນາະ ຕະຫຼາດຈະອ້ອມໄປຮອດພຸ້ນເລີຍເນາະ. ທາງນີ້ຈະຂາຍຂອງກິນພວກ ຢ່າງເຊັ່ນ ອາຫານທະເລເນາະພີ່ນ້ອງ, ພວກປາໝຶກ ແລ້ວກະປາທູເນາະ ແຫ້ງ ເປັນປາແຫ້ງຊີ້ນະພີ່ນ້ອງ. ນີ້ເນາະ ພວກປາແຫ້ງນະພີ່ນ້ອງ. ອາຫານທະເລກໍຫຼາຍເນາະ. ໂອ້ ມື້ນີ້ຄົນຫຼາຍເປັນພິເສດເລີຍເນາະ. ປົກກະຕິລາເອັກມາບໍ່ຄ່ອຍເຫັນຄົນຫຼາຍມາປານນີ້ນະພີ່ນ້ອງ. ຕະຫຼາດແບບຄຶກຄື້ນຄັກຂະໜາດເລີຍນະພີ່ນ້ອງເອີຍເນາະ. ດຽວລາເອັກຈະພາທຸກຄົນມາເບິ່ງແບບອາຫານ ພວກຊີ້ນ ພວກປາຊີ້ນະ ເປັນຂອງສົດເນາະ. ດຽວເຮົາຈະພາທຸກຄົນມາເບິ່ງນຳກັນກ່ອນ. ຈັກຊິເອົາຫຍັງ ຊື້ຫຍັງໄປກິນດີເນາະມື້ນີ້. ນີ້ທຸກຄົນ ໝ່ອງນີ້ນະເປັນໝ່ອງທີ່ເພິ່ນຂາຍພວກປານະພີ່ນ້ອງ ຂອງສົດຊີ້ນະ. ນີ້ເພິ່ນຈະນັ່ງຂາຍຈັ່ງຊີ້ເລີຍ. ອັນນີ້ປາເນາະ. ໂອ້ ຂາຍແນວໃດລະນີ້ນະ? ເຈົ້າຂາຍແນວໃດ? ໂລໜຶ່ງ 25,000. ໂອ້ ດຽວຂ້ອຍເບິ່ງກ່ອນເດີ. ຈັກໜ້ອຍກ່ອນ ຂ້ອຍເບິ່ງກ່ອນ. ອັນນີ້ເປັນປູນະພີ່ນ້ອງ. ໂອ້ ປູທະເລເນາະ ຄັກເນາະ. ອັນນີ້ປາໝຶກເນາະ. ໂອ້ຍ ມີແຕ່ແນວແຊບໆເລີຍພີ່ນ້ອງ. ອັນນີ້ກຸ້ງ ອັນນີ້ກຸ້ງເນາະ ແຕ່ວ່າຕາຍແລ້ວໂຕນີ້ເນາະ ກຸ້ງເນາະ ພີ່ນ້ອງ. ນີ້ຄັກເລີຍ. ອັນນີ້ຈະເປັນປາເນາະພີ່ນ້ອງ ປາທູບໍ່? ອັນນີ້ປາຫຍັງພີ່ນ້ອງ? ລາເອັກກໍບໍ່ຮູ້ເນາະ ເພາະວ່າບໍ່ເຄີຍກິນ. ໃຫຍ່ອີ່ຫຼີນີ້ເນາະ. ໂລໜຶ່ງ 80. ອັນນີ້ໂລເທົ່າໃດນີ້? 80. 80 ເງິນຫວຽດບໍ່? ອໍ ເງິນຫວຽດ. ໂລໜຶ່ງ 80. ຖ້າຂ້ອຍຊື້ນີ້ເຈົ້າຕັດໃຫ້ກໍໄດ້ບໍ່? ຫຼືວ່າຂາຍເປັນໂຕເລີຍ? ເອີ ຂາຍກັບເຂົານີ້ລະ ໂລໜຶ່ງ 80 ນະ. ເອີ ກັດນະ ກັດອະ ກັດອະ ກັດລະແສນໜຶ່ງ. ອໍ ໝົດນີ້ເທົ່າໃດ? ໝົດນີ້ ໝົດນີ້ ເອີ ໝົດນີ້ເທົ່າໃດ? ເອີ ຮະ? ລະຕຳເລື່ອຍໄງ ຕຳເລື່ອຍ. ໂອ້ ແພງເນາະ. 150,000 150,000 ເນາະພີ່ນ້ອງ ໂຕໜຶ່ງນີ້ 150,000 ເດີ. ໃຜມີເງິນກໍພາມາຊື້ມາລອງກິນເບິ່ງເນາະ. ໂຕນີ້ ອັນນີ້ໂລເທົ່າໃດນີ້? ໂລໜຶ່ງ 60,000. ນີ້ປາທູເນາະໂຕນີ້. ອັນນີ້ປາຫຍັງ? ເຂົາເອີ້ນປາຫຍັງນີ້? ເພິ່ນຈະເກັບໃສ່ຖົງໃຫ້ເລີຍຈັ່ງຊີ້ເລີຍເນາະ. ເອີ ອັນນີ້ປາຫຍັງ? ກະຈີ ປາທູ ປາທູ. ເອີ ນີ້ລະໂຕໃຫຍ່ ນີ້ໂຕນ້ອຍ. ໂອ້ ຮະ ເຕັມເລີຍຂອງກິນຂອງຢາກນະພີ່ນ້ອງ. ດຽວເບິ່ງກ່ອນ ຈັກໜ້ອຍກ່ອນ. ໂອ້ ບ້ານຍ່ຽວຄົງ ງານໃນບ້ານຍ່ຽວຄົງ ອີດໆ. ນີ້ອາຫານທະເລພີ່ນ້ອງ ນີ້ກຸ້ງຍັງສົດເລີຍເນາະ. ຜູ້ໃດທີ່ມັກກິນກຸ້ງແຊ່ນ້ຳປານີ້ ມາເອົາໂລດເດີນີ້. ສົດໆ ໃໝ່ໆ ຍັງດີ້ນເລີຍ. ດີແຕ່ວ່າມັນບໍ່ໄດ້ດີ້ນໃນທ້ອງເນາະ. ປາໂຕ ສຸດຍອດເລີຍ. ອາຫານທະເລເນາະ ຫຼາຍຂະໜາດນະພີ່ນ້ອງ ທີ່ຕະຫຼາດຫວຽດນາມນະພີ່ນ້ອງເອີຍ. ນີ້ ປາໂຕ ພວກປາເນາະ. ນີ້ ອັນນີ້ຈະເປັນຫົວປາແຊລມອນເນາະ ຫຼືວ່າປາມັນ ປາກິນຫຍ້າ ປາທູ ມີຫຼາຍເນາະ. ອັນນີ້ຈະເປັນພວກນົກອັນນະພີ່ນ້ອງ. ໂຕ ນີ້ ປາສົດກໍມີ. ອັນນີ້ປາຫຍັງພີ່ນ້ອງ? ປາລົດບໍ່? ປາຫຍັງພີ່ນ້ອງ? ຫຼາຍອີ່ຫຼີເດ້ພີ່ນ້ອງເອີຍເນາະ. ສຸດຍອດເລີຍ. ຊິເອົາປາຫຍັງດີເນາະ? ດຽວລາເອັກຈະຊື້ເປັດນີ້ເນາະ ເອົາຈັກໂລໜຶ່ງ. ຊິໃຫ້ລາວຕັດໃຫ້ເນາະ ໂລໜຶ່ງເນາະ. ລາເອັກຊິຊື້ເປັດນີ້ເນາະ ໄປປີ້ງກິນນະພີ່ນ້ອງ. ຫວຽດນ້ອຍຈີ ກ່ອນຈີ ຫວຽດນ້ອຍກ່ອນຈີ ຮະ ກ່ອນຫວຽດ ກ່ອນຫວຽດກໍຄືເປັດເນາະພີ່ນ້ອງ ພາສາຫວຽດເນາະ. ແສນດົງເນາະ ບໍ່ແມ່ນແສນກີບເນາະ ຖືວ່າຖືກຢູ່ເດ້. ເອົາ ນີ້ນະ ເຮົາຊິມາປີ້ງເປັດແຊບໆມື້ນີ້ເນາະ. ລາເອັກກໍເຂົ້າມາທີ່ປະເທດຫວຽດນາມ ກໍເຂົ້າມາເລື້ອຍຢູ່ເນາະ ແຕ່ວ່າລາເອັກກະເວົ້າພາສາຫວຽດບໍ່ຄ່ອຍເປັນເນາະພີ່ນ້ອງເນາະ. ມັນກະຍາກເນາະ ເຮົາເວົ້າບໍ່ຄ່ອຍເປັນເນາະ. ບາງທີເຮົາຖາມຂອງກິນຂອງຢາກ ເຂົາກໍບໍ່ຕອບເຮົາເນາະ ເພາະວ່າເຂົາກໍຮູ້ຈັກພາສາລາວກໍບໍ່ຄ່ອຍເປັນປານໃດເນາະ. ຄົນຫວຽດກໍບາງຄົນກໍຮູ້ເນາະ ບາງຄົນກໍບໍ່ຮູ້. ຄົນລາວກໍຄືກັນເນາະ ຄືຈັ່ງລາເອັກກໍບໍ່ຄ່ອຍຮູ້ດອກພາສາຫວຽດພີ່ນ້ອງ ຮູ້ເລັກໆນ້ອຍໆເນາະ ຖາມເຂົາ. ອັນນີ້ຈະເປັນປາໝຶກ ປາກິນຫຍ້າ ປາມັນ ແລ້ວກໍຫົວປາແຊລມອນເນາະ. ໂອ້ ມີປາຄໍ່ນຳເນາະ ນີ້ປາຄໍ່ ເຫັນບໍ່ພີ່ນ້ອງ ປາຄໍ່. ເບິ່ງກ່ອນ ຂ້ອຍເບິ່ງກ່ອນ. ຍັງໃໝ່ບໍ່? ໃໝ່ ໃໝ່ອີ່ຫຼີບໍ່? ເພິ່ນວ່າຍັງໃໝ່. ອັນນີ້ປາທູເນາະ. ເອີ ປາທູໃໝ່. ໂລ 50,000 ດົງບໍ່? 50,000 ດົງເນາະພີ່ນ້ອງ. ເອົາໃຫ້ຂ້ອຍອັນ ເອົາຈັກໂລ? ເຄິ່ງໂລໄດ້ບໍ່? ເຄິ່ງໂລ. ເຈົ້າຂາຍຢູ່ບໍ່ເຄິ່ງໂລ? ເຄິ່ງໂລລະ 25. ເອົາເຄິ່ງໂລກໍໄດ້. ເອົາໂລໜຶ່ງ ໂລໜຶ່ງ. ບໍ່ ບໍ່ ກິນບໍ່ເບິດ ຫຼາຍແລ້ວນີ້. ກິນບໍ່ໝົດນະ. ເອີ ດຽວຊິມກ່ອນ ຖ້າມັນແຊບດຽວໄປມາຊື້ໃໝ່. 350,000. ເທົ່າໃດນະ? 35 ngàn. 35 ngàn. 35 ngàn ກໍຄື 35,000 ດົງນະພີ່ນ້ອງ. ສາມໂຕເນາະນີ້ 35,000 ດົງເນາະ. ໂອເຄ ໃສ່ຖົງໃຫ້ຂ້ອຍເລີຍ. ມາ ມາ ເຮົາຊິກິນອາຫານທະເລເບິ່ງເນາະ. ປົກກະຕິບໍ່ເຄີຍກິນດອກອາຫານທະເລພີ່ນ້ອງ. ອັນນີ້ຈະເປັນ 50,000 ດົງເດີ. Bỏ thêm nữa 20.000 đồng nữa. ຮະ? ບໍ່ ໄດ້ລະ ໄດ້ລະ ກິນບໍ່ໝົດ. ຄົນລາວມາຊື້ຫຼາຍບໍ່ຂອງກິນຢູ່ນີ້? ຄົນລາວ đi mua nhiều không? Nhiều. Nhiều. ຖາມເພິ່ນວ່າຄົນລາວມາຊື້ຫຼາຍບໍ່? ເພິ່ນວ່າຫຼາຍເນາະພີ່ນ້ອງເນາະ. ໂຕ ຄັກເນາະ. ອັນນີ້ຈະເປັນຂາຍພວກຊີ້ນໝູນະພີ່ນ້ອງເນາະ ພວກຊີ້ນໝູ ພວກຊີ້ນໝູ. ໂດຍ ໂດຍ ໄດ້ແລ້ວ ຫຼາຍແລ້ວ ຂອງກິນຫຼາຍແລ້ວ. ຂາຍຊີ້ນໝູດີ. ໂອ້ ໂລ 100,000. ໂລເທົ່າໃດ? 100,000. ເອີ ໂລ 100,000. ອໍ ໂລລະ 100,000. ເອົາ 5 ໂລ. 100,000 ເງິນກີບຫຼືເງິນຫວຽດ? ເງິນຫວຽດ. ເງິນຫວຽດເນາະ. ໂອເຄ ໂລ 120,000 ຈຶ່ງຫຼຸດ 100,000. ໄວ້ມື້ໜ້າອີກ ຫຼາຍແລ້ວ. ຂາຍມັນ ຂາຍມັນມາ. ເອົາໂລໜຶ່ງ ໂລໜຶ່ງ ຂາຍມັນມາ ໂລໜຶ່ງ. ໂອ້ ງາມເດ້ ງາມເດ້ ງາມ. ງາມຢູ່ບໍ່? ເອີ ງາມ. ໂລ 120,000 ມາຂາຍຫຼຸດໂລ 100,000. ຂາຍຫຼຸດໄປເມືອ ເຕີມ ເຕີມ ເຕີມອີກ. ເອີ ເຕີມອີກ. ໂອເຄ ຂາຍມັນໆເດ້. ຂາຍມັນໆ 100,000 ອະ. ຕື່ມຜັກໃຫ້ແດ່ຕິ. ຕ້ອງເຕີມໃຫ້ແດ່. ຜັກບໍ່ໄດ້ຕື່ມໃຫ້ບໍ່ຜັກ? ໂອ້ຍ ເວົ້າລາວເປັນອີ່ຫຼີເນາະ ເວົ້າລາວເກັ່ງເນາະເຈົ້າ. ເດີ ຂ້ອຍຕິດໜີ້ເດີ ມື້ອື່ນຂ້ອຍມາຈ່າຍເງິນເດີ. ໂດ ຂາຍມັນໆ ມາຕິດໜີ້. ຕິດໜີ້ແຫຼະ ຂາຍມັນໆເນາະ. ຂາຍມັນໆລະເຮັດເຕັນເຕື້ອຍ. ເຮັດເຕັນເຕື້ອຍ. ໝາຍໝົດລະຕິດໜີ້ເຊົາ. ໂອ້ ນີ້ລະຂາຍມັນໆແໝ່. ເບິ່ງເງິນກ່ອນ ເງິນພໍຢູ່ບໍ່? ຖ້າບໍ່ພໍຕິດໜີ້ເອົາເດີ. ຍິ້ມອີກບັດນີ້ ໂອ້ຍ ບໍ່ໄດ້ ຕິດໜີ້ບໍ່ໄດ້ບໍ່? ເອົ້າ ຄົນລາວເຂົາຂາຍເຂົາຕິດໜີ້ກັນໄດ໋. ບໍ່ເອົາເນາະ. ເອີຍເນາະ ບໍ່ເອົາອີກ. ອັນນີ້ຈະເປັນພວກໜໍ່ໄມ້ເນາະພີ່ນ້ອງເນາະ ນີ້ເນາະ. ເດີ ໂອ້ ຈັກຊິກິນຈັ່ງໃດລະໜໍ່ໄມ້ ກິນຄູ່ມື້ຢູ່. ໂອ້ຍ ຕິດໜີ້ບໍ່ໄດ້ ຢ່າແລ້ວ ມື້ໜ້າບໍ່ຊື້ແລ້ວນຳເຈົ້າເດີ. ໄດ້ແລ້ວ. ອັນນີ້ເພິ່ນຈະຂາຍພວກເຂົ້າຕົ້ມເນາະ ແລ້ວກະອັນນີ້ໝາກຫຍັງພີ່ນ້ອງ? ໝາກຕານ ໝາກຫຍັງ? ເທົ່າໃດນະ? ເທົ່າໃດ? ຮະ? ບາລຳ ເທົ່າໃດວະ? ບາລຳ ບໍ່ຮູ້ຈັກພາສາ. ອໍ ອັນນີ້ແມ່ນຫຍັງນີ້? ຮະ? ອັນນີ້ແມ່ນຫຍັງ? ເຂົ້າປຸ້ນບໍ່? ອີຫຍັງ? ອີມິນ ກ່ອງ 10,000. 10,000. ເອີ ແຊບບໍ່? 10,000 ບໍ່? ເອີ ເອົາກໍໄດ້ 10,000 ມາຊິມເບິ່ງ. ມີບ່ອນນັ່ງກິນຢູ່ບໍ່? ຂ້ອຍຢາກນັ່ງກິນ. ໂອ້ຍເນາະ ຄົງເວັດຕຽງລາວ. ຢາກຖາມເພິ່ນວ່າຊິນັ່ງກິນບ່ອນນີ້ ຂ້ອຍຊິ นั่งăn bên này được không? Ờ, được. Ờ. Ăn bên này. ໂດຍ ໂດຍ ໂດຍ. ດຽວເຮົາຈະມາກິນໝ່ອງນີ້. Biết không nhiều. 10,000 ດົງເນາະພີ່ນ້ອງເນາະ. ນີ້ ເຮົາມາຊິມເບິ່ງເນາະ ໜ້າຈະເປັນຍຳເຂົ້າປຸ້ນຫວຽດນາມເນາະ ປະມານນີ້ແຫຼະ. ດຽວເຮົາມາຊິມນຳກັນພີ່ນ້ອງ. ນີ້ພີ່ນ້ອງເນາະ ນັ່ງກິນຢູ່ຮ້ານເພິ່ນເນາະ ກະໃຫ້ເພິ່ນຈັບກ້ອງໃຫ້ເນາະ. ນີ້ ບາດ ອັນນີ້ຄົນຫວຽດ nói gì này? Gì này? Việt. ອັນນີ້ຈະເປັນເລືອດເນາະ ເລືອດຕົ້ມປະມານນີ້. ແຊບ. Quay, đang quay người ăn. ພີ່ນ້ອງ ພີ່ນ້ອງ ຄັກຫຼາຍ ຄັກຫຼາຍ ngon. 10,000 ດົງເນາະ. 10,000 ດົງ. ຖ້າເຈົ້າມາຂາຍຢູ່ລາວນີ້ ໂອ້ ເຂົາຊື້ໝົດເລີຍນີ້. ແຊບ. ເຈົ້າເຮັດເອງເລີຍບໍ່ ຫຼືວ່າຊື້ເອົາ? ເນາະ ຈັ່ງຫວຽດ ຈັ່ງລາວເມັດນ້ອຍ. Chị làm, chị làm à? Không phải mua bán à? Tự làm tự bán. ພີ່ນ້ອງ Quay màu hồng màu trắng luôn. Khỏi ຕິດໜີ້ເດີ. Ngày một cho tiền. Được không? Được. Cho có không được, đượcได้ออกไลน์ ເພິ່ນວ່າຕິດໜີ້ໄດ້ ເພິ່ນວ່າ. Rồi, cảm ơn nhiều nha. ຂອບໃຈຫຼາຍໆ. ແຊບໆ ນີ້ເນາະ ອັນນີ້ກໍແມ່ນ. ໂທ້ ແມ່ນຫຍັງອີກນີ້ນະ? Cái gì đây? Bánh lọc. ຈະເປັນອີ່ຫຍັງພີ່ນ້ອງ? ປະມານແບບພວກອັນເຂົ້າຕົ້ມ ເຂົ້າປານອີ່ຫຍັງປະມານນີ້ເນາະ ຂອງຫວຽດນາມ. 10,000 ກີບພີ່ນ້ອງ. ປາໂທ້ ເຮົາຊີມນຳກັນອີກເນາະ. ອັນນີ້ຈະເປັນ bánh lọc ຫຼືວ່າເຂົ້າໜົມປານຫວຽດນາມເນາະພີ່ນ້ອງ. ເຮົາຈະມາຊີມນຳກັນເນາະ. ເອົາ 10,000 10,000 10,000. ດຽວລາເອັກຈະນັ່ງກິນຢູ່ໃນນີ້ເລີຍເນາະ ຢືນກິນຢູ່ນີ້ເລີຍ. ມາ ເຮົາມາຊີມນຳກັນເນາະ. Quay trực tiếp luôn hả? Quay trực tiếp luôn. ກ່ອງໜຶ່ງຫະ? ກ່ອງໜຶ່ງ ຂ້ອຍຊິກິນຢູ່ນີ້ເລີຍ. 10,000. ເອົາມາ ມາ ăn bên này luôn. Ăn luôn hả? ເອີ ăn luôn. Ok, ok, ok. Ok, ok, ok. ນີ້ເນາະພີ່ນ້ອງ ປະມານນີ້ເລີຍເນາະ. ນີ້ 10,000. 10,000. 10,000 ເງິນດົງເນາະ. ໂອ້ ໜ້າກິນຫຼາຍເດ້ພີ່ນ້ອງ. ໂອເຄ ໃຫ້ລາວຈັບກ້ອງໃຫ້ອີກເນາະ. ເຫັນບໍ່? ເຫັນບໍ່? Này, xem này. Được không? Có, có. Ờ, có. ຖາມເພິ່ນເຫັນແລ້ວ. ກົງວຽນ ນີ້ ໂອ້ຍ ແຊບຫຼາຍເນາະ. 10,000 ກີບເນາະ. ຢູ່ລາວບໍ່ມີ. ລາວບໍ່ມີຫະ? ບໍ່ມີ. Không có hả? Không có. Ngon, ແຊບຫຼາຍ. ໄດ້ຂາຍຫຼາຍບໍ່ມື້ນີ້? ເອື້ອຍໄດ້ຂາຍຫຼາຍບໍ່? Bán nhiều nhiều không? Ngày này nhiều nhiều. ໂອ້ຍ ແຊບເນາະ. 10,000 ກີບເນາະ ແຖມຈັບກ້ອງໃຫ້ເບິ່ງອີກ. ໂອ້ ຊິໃຫ້ເພິ່ນໃສ່ຖົງໃຫ້ເນາະ ແລ້ວກະເຮົາກະຊິກັບນະພີ່ນ້ອງ. ທຸກຄົນ ລາເອັກກະໄດ້ຊີມອັນຂະໜົມປານເນາະ ກັບອັນຍຳເຂົ້າປຸ້ນຫວຽດນາມເນາະ. ອັນນີ້ໝາກເງາະ. ໂອ້ ເງິນໝົດແລ້ວ ຕິດໜີ້ໄດ້ບໍ່? ຕິດໜີ້ໄດ້ບໍ່? ເພິ່ນບອກຊື້ໝາກໄມ້ຊ່ອຍເນາະ ບໍ່ມີເງິນແລ້ວ ເງິນເບິດແລ້ວ ເງິນໝົດແລ້ວ ເງິນບໍ່ພໍແລ້ວ. ທຸກຄົນ ກໍຈະປະມານນີ້ເລີຍເນາະ ຕະຫຼາດ. ອັນນີ້ກໍຈະເປັນໝາກພ້າວສົດເນາະ ນ້ຳໝາກພ້າວພີ່ນ້ອງ ນີ້ເນາະ. ໂຕ ສຸດຍອດເລີຍພີ່ນ້ອງ ຕະຫຼາດຫວຽດນາມເນາະ. ຄົນລາວກໍມາຫຼາຍຢູ່ເດ້ພີ່ນ້ອງເນາະ. ຕັ້ງແຕ່ກີ້ນີ້ລາເອັກກໍໄດ້ພໍ້ຄົນລາວຫຼາຍໆ ພີ່ນ້ອງ. ໂອ້ຍ ກິນອີ່ມແລ້ວ ຫຼາຍແລ້ວ ຈັກຊິກິນຈັ່ງໃດບັດນີ້. ອັນນີ້ກໍຈະເປັນພວກຄົນລາວເນາະ ມາຂາຍພີ່ນ້ອງ. ຄົນລາວເຮົາເນາະ ກໍມາຂາຍຢູ່ນີ້ແຫຼະ ພວກປີ ພວກອີ່ຫຍັງຕ່າງໆເນາະ ປະມານນີ້ເລີຍພີ່ນ້ອງ. ນີ້ ເມື່ອເພິ່ນອັນຂາຍພວກໜໍ່ໄມ້ ພວກຜັກຂອງເພິ່ນໝົດແລ້ວ ເພິ່ນກະກັບເຮືອນ ກະເພິ່ນກະມາຫາຊື້ຂອງກິນແບບພວກປາພວກຫຍັງຢູ່ໃນນີ້ເລີຍເນາະ. ກະຈະຖືກກວ່າຢູ່ຝັ່ງລາວຫຼາຍພີ່ນ້ອງ. 500,000 ດົງເນາະ ລາເອັກໄດ້ແລກເງິນດົງເນາະ ໄດ້ຊື້ຂອງກິນກະປະມານ 500,000 ດົງເນາະ ກະຊິໄດ້ຂອງກິນປະມານນີ້ແຫຼະພີ່ນ້ອງເນາະ. ຂອງກິນຫຼາກຫຼາຍເນາະ ເນາະ ມີເກືອບທຸກຊະນິດເລີຍເດ້ ພວກປາ ພວກຜັກ ພວກຊີ້ນຊີ້ນະພີ່ນ້ອງ. ສຳລັບຜູ້ໃດທີ່ຢາກກິນອາຫານດີໆເນາະ ໃຫ້ແນະນຳມາເລີຍເນາະ ຕະຫຼາດລາວບາວຫວຽດນາມເນາະພີ່ນ້ອງເນາະ ເພາະວ່າຂອງກິນມັນກະຈະຖືກຫຼາຍນະພີ່ນ້ອງ ຖືກອີ່ຫຼີເດ້ ຖືກກວ່າຢູ່ຝັ່ງລາວຫຼາຍຢູ່ນີ້ນະ. ເປັນຄົນລາວເດີ ຢູ່ບ້ານສະແລວເນາະ ເພິ່ນມາຂາຍຂອງ ຂາຍພວກອັນຜັກບໍ ຂາຍຫຍັງມື້ນີ້? ເຈົ້າໄປຂາຍຫຍັງ? ຂາຍປີກ້ວຍ ຂາຍປີກ້ວຍ. ໂອ້ ນີ້ເນາະ ເພິ່ນມາຂາຍປີກ້ວຍ ຂາຍຜັກ ພີ່ນ້ອງເອີຍເນາະ ຢູ່ນີ້. ນີ້ທຸກຄົນເນາະ ອາກາດຍິ່ງຄ່ຳລົງ ຄົນກໍຍິ່ງມາຫຼາຍເດ້ພີ່ນ້ອງເນາະ ເຫັນບໍ່? ຄັກເລີຍ ຕະຫຼາດກວ້າງເຕີບພຸ້ນ ຮອດພຸ້ນເດ້ພີ່ນ້ອງ. ຕອນນີ້ລາເອັກກະກຳລັງຊິກັບເນາະ ແລ້ວເຮົາກະຊິກັບໄປບ້ານເຮົາຄືເກົ່າແລ້ວພີ່ນ້ອງ. ຢູ່ສະຫວັນນະເຂດເນາະ. ແລະ ໝ່ອງນີ້ເພິ່ນຈະເກັບຄ່າລົດ 2000 ກີບເນາະ 2000 ດົງນະພີ່ນ້ອງ. ທຸກຄົນ ຕອນນີ້ລາເອັກກະກຳລັງກັບເນາະພີ່ນ້ອງ. ອັນນີ້ກະຈະເປັນຄົນລາວເນາະ ມາຫາຊື້ຂອງກິນທີ່ຕະຫຼາດຫວຽດນາມພີ່ນ້ອງເນາະ. ຍິ່ງຄ່ຳມາເພິ່ນກະເຂົ້າມາຫາຊື້ຂອງກິນກັນຫຼາຍ. ລົດຈັກນະ ໂອເຄເລີຍພີ່ນ້ອງເນາະ ໄປທາງນີ້ນະ. ເອົາ ທຸກຄົນ ຕອນນີ້ລາເອັກກະຂ້າມມາທີ່ຝັ່ງລາວເນາະ ເປັນທີ່ລຽບຮ້ອຍແລ້ວພີ່ນ້ອງ. ອັນນີ້ເປັນໝູ່ບ້ານແດນສະຫວັນເນາະ ລາເອັກກະໄດ້ອອກຈາກຕະຫຼາດຫວຽດນາມແລ້ວເນາະ. ຕອນນີ້ລາເອັກຍັງເຫຼືອເງິນຢູ່ປະມານ ຍັງເຫຼືອເງິນຫວຽດຍັງ 272,000 ດົງເນາະພີ່ນ້ອງເນາະ. ລາເອັກລືມແລກເນາະ ດຽວໄວ້ໂອກາດໜ້າເນາະ ຖ້າລາເອັກເຂົ້າຫວຽດນາມກະຊິເອົາເງິນສ່ວນນີ້ໄປຊື້ເນາະ ຫຼືວ່າຊື້ຫຍັງຕ່າງໆໃນຕະຫຼາດເນາະພີ່ນ້ອງ. ເອົາ ສຳລັບຄລິບນີ້ພີ່ນ້ອງ ລາເອັກກະຂໍຈົບພຽງເທົ່ານີ້ເນາະ. ຝາກໃຫ້ທຸກຄົນຕິດຕາມໄວ້ເນາະ ຖ້າມັກຄລິບຈັ່ງຊີ້ກະຝາກຕິດຕາມໄວ້ ຢ່າຟ້າວເລື່ອນຜ່ານເດີພີ່ນ້ອງ. ແລະ ຄລິບໜ້າເນາະ ລາເອັກພາທຸກຄົນມາເບິ່ງຕະຫຼາດຫວຽດນາມເດັດກວ່ານີ້ອີກພີ່ນ້ອງ. ຈັ່ງໃດກະຝາກຕິດຕາມຄລິບນີ້ໄວ້ແດ່ເດີພີ່ນ້ອງເດີ. ຝາກເປັນກຳລັງໃຈໃຫ້ລາເອັກແດ່. ຂອບໃຈຫຼາຍໆທຸກຄົນ. ບາຍບາຍເດີ ເຈີກັນໃໝ່ຄລິບໜ້າເດີ.